ເຮົາຢູ່ແຕ່ລະມື້ກໍເຮົາຈະໄດ້ເຮັດວຽກເນາະ ເຮັດວຽກຮ້ານນີ້ແຫຼະພີ່ນ້ອງເອີຍເນາະ. ຮ້ານເຮົາກໍຈະມີຂາຍຕຳ ຕຳໝີ່ ຕຳຕີນໄກ່ ແລ້ວກໍຕຳເຂົ້າປຸ້ນ ຕຳໝາກຫຸ່ງ ຕຳໝາກແຕງ ຕຳໝາກຖົ່ວ ຕຳແບບທຳມະຊາດ ຕຳແບບພື້ນບ້ານເດີພີ່ນ້ອງເດີ. ອັນນີ້ແມ່ນຕຳຕີນເນາະ ຕຳຕີນໄກ່ ພີ່ນ້ອງເພິ່ນມາສັ່ງເນາະ ທາງລູກຄ້າເພິ່ນມາສັ່ງ ລູກຄ້າເພິ່ນກໍບ້ານຢູ່ແຖວນາກອງນີ້ແຫຼະ ເປັນຂາປະຈຳຕະຫຼອດໃດ໋ ເພິ່ນມາກິນ ເພິ່ນວ່າແຊບຫຼາຍ ດົນໆເພິ່ນມາເທື່ອໜຶ່ງ ແລະຄົນອື່ນໆກໍມີຫຼາຍຢູ່ ແຕ່ວ່າເຮົາບໍ່ໄດ້ຖ່າຍເນາະ ເຮົາບໍ່ທັນໄດ້ຖ່າຍ ເພາະວ່າເຮັດວຽກຫຼາຍ ແລ້ວກໍແຊບຫຼາຍ ເພິ່ນວ່າພີ່ນ້ອງເອີຍ ແຊບຫຼາຍ ຍັງເຫຼືອແຕ່ຈານ ຈົນເຫຼືອມຈານກໍໄດ້ເນາະ ເພິ່ນວ່າແຊບ. ບັດນີ້ເຮົາກໍມາເຮັດລາບໃຫ້ລູກຄ້າເນາະ ເພິ່ນມາສັ່ງລາບ ລາບເພິ່ນວ່າຢູ່ໄຮ່ຢູ່ສວນພຸ້ນແລ້ວ ເຮັດລາບໃຫ້ແດ່ ເຮົາຈະໄດ້ກິນເຂົ້າສວຍ ເພິ່ນວ່າເນາະ. ເຮັດແລ້ວເຮົາກໍໃຫ້ລູກຄ້າເພິ່ນຊີມກ່ອນ ຄັນຖ້າບໍ່ແຊບ ເຮົາກໍຈະໄດ້ຕື່ມເກືອ ຕື່ມໝາກເຜັດ ຕື່ມແປ້ງນົວ ຕື່ມເຄື່ອງປຸງມັນອີກເນາະ ເພື່ອໃຫ້ມັນຖືກໃຈກັບລູກຄ້າພີ່ນ້ອງເອີຍ. ບັດນີ້ເຮົາກໍຈະໃສ່ຜັກໃສ່ຫຍ້າໃຫ້ລູກຄ້າເດີ. ນີ້ ພ້ອມນ້ຳສົດ ເອົານ້ຳສົດ ນ້ຳຕົ້ມຊີ້ນຕົ້ມຫຍັງນີ້ແຫຼະ ໃຫ້ລູກຄ້າເຮົາເນາະ ເພິ່ນກິນ ເພິ່ນກໍຈະມີນ້ຳສົດພ້ອມ ກິນ ຊື້ລາບກໍໄດ້ນ້ຳສົດພ້ອມເນາະ ໄດ້ໝາກເຜັດ ໄດ້ເກືອ ຕື່ມໃຫ້ເພິ່ນໄປຫຼາຍໆແດ່ ມັນກໍຈະອອກມາເປັນຮູບຮ່າງແບບນີ້ເນາະ. ອັນນີ້ເຮັດລາບດິບເດີພີ່ນ້ອງເດີ ມັນຈະອອກມາແບບນີ້ເນາະ. ແລ້ວກໍເຮົາຈະໄດ້ຕົ້ມເຝີອີກ ຢູ່ຜູ້ດຽວກໍເຮັດທຸກສິ່ງທຸກຢ່າງນີ້ແຫຼະ ສ່ຳທີ່ເຮົາເຮັດໄດ້. ອັນທີ່ຮຽນມາຫັ້ນບໍ່ໄດ້ເຮັດເດີ ອັນທີ່ຮຽນມາຫັ້ນຈົບ ຈົບມາແລ້ວ ແຕ່ວ່າບໍ່ໄດ້ເຮັດ ແຕ່ວ່າອັນນີ້ບໍ່ໄດ້ຮຽນກໍເຮັດໄດ້ເນາະ ເຮັດວຽກຄອບຄົວ ມັນກໍຈະອອກມາແບບນີ້ເນາະ ສຳລັບເຝີ. ແລ້ວເຮົາກໍມາຂົ້ວປາອີກ ຈະໄດ້ປີ້ງໃຫ້ລູກຄ້າກິນເນາະ ແຕ່ລະມື້ ແຕ່ລະມື້ເຮົາກໍຈະໄດ້ເຮັດວຽກໝູນວຽນ ໝູນວຽນໄປຕະຫຼອດ ມີປີ້ງປາ ປີ້ງໄກ່ ແລ້ວກະປີ້ງອົວ ປີ້ງຫຍັງຕ່າງໆ. ອັນນີ້ແມ່ນປານິນເນາະ ປານິນໜອງ ແລ້ວກະອັນນີ້ປາເຊເດີ ປາທຳມະຊາດ ແຊບໆ ເພິ່ນວ່າເນາະ. ກະຈົບດ້ວຍກັບລູກຄ້ານ້ອຍໆ ເພິ່ນວ່າສີມືພໍ່ເຮັດໄດ້ແຊບຫຼາຍເດີ.